ມາທຸກຄົນ ມື້ນີ້ສາວຄູດອກອ່ອນຊິພາທຸກຄົນມາຂ້າໝູເນາະ ເພາະວ່າໝູໂຕນີ້ກໍລ້ຽງມາໄດ້ດົນລະ ປະມານ 2 ປີປາຍເນາະ ແຕ່ວ່າມາເບິ່ງທາງໃນນຳກັນເລີຍວ່າເພິ່ນນັ້ນຊິຕຸ້ຍຊິພີປານໃດເນາະ. ລ້ຽງມາກະດົນເຕີບແລ້ວເດ້ ບໍ່ເຫັນໃຫຍ່ ບໍ່ເຫັນຕຸ້ຍຈັກເທື່ອເນາະ ແລ້ວເງິນເດືອນກໍບໍ່ອອກເດ້ ກໍເລີຍວ່າຊິຂ້າໝູປິ່ນກິນເລີຍ. ໄປ ດຽວໄປຕຽມອຸປະກອນກັນເລີຍພີ່ນ້ອງ. ມາພີ່ນ້ອງ ພ້ອມລະ ອຸປະກອນເຮົາພ້ອມລະເນາະ. ຂ້ອຍໄປຊອກຄ້ອນນ້ອຍລະບໍ່ເຫັນ ແຕ່ວ່າມາເຫັນຄ້ອນໃຫຍ່ນີ້ເນາະ. ກ່ອນຈະທຸບກະປຸກອອມສິນໂຕນີ້ນີ້ແມ່ນໃນໃຈເຮົາລະແມ່ນຢາກໄດ້ອັນເມກບຸກເນາະ ຢາກໄດ້ຄອມພິວເຕີທີ່ວ່າເອົາມາຕັດຄລິບເດ້ ແລ້ວກໍເອົາມາໃຊ້ໃນການສິດສອນເຮົາເດ້ ເຂົ້າໃນການຮຽນເຮົາແດ່ຈັ່ງຊີ້ນະເນາະ. ຕັດຕໍ່ວິດີໂອບໍ ແນວນັ້ນແນວນີ້ກໍຕ້ອງໄດ້ໃຊ້ອັນຄອມເນາະ ແລ້ວເຮົາຢາກໄດ້ເມກບຸກ ແລ້ວລົມກັບແຟນເນາະ ແຟນກໍວ່າຊິຊື້ໃຫ້ ແຕ່ວ່າເພິ່ນກໍຍັງບໍ່ຊື້ໃຫ້ເທື່ອ ແລ້ວມາພະນັນກັນ ບັດນີ້ລະມາທ້າພະນັນກັນ ອັນ ຄັນຖ້າວ່າຂ້ອຍຫາກຂ້າໝູໂຕນີ້ນີ້ນະ ແລ້ວຂ້ອຍໄດ້ເງິນ 4 ລ້ານປາຍຂຶ້ນ ແລ້ວແມ່ນລາວຈະໃຫ້ອັນຂອງຂວັນຫັ້ນວັນທີອັນ 20 ປາຍເນາະ 20 ປາຍເພິ່ນຊິເອົາໃຫ້ ແຕ່ຖ້າຫາກວ່າຂ້ອຍຫາກຂ້າໝູໂຕນີ້ແລ້ວມີເງິນຢູ່ໃນຫັ້ນຈຳນວນລ້ານປາຍ ຫຼື 2 ລ້ານ ລ້ານປາຍກີບ ຫຼື 2 ລ້ານກີບນັ້ນເນາະ ແລ້ວແມ່ນຂ້ອຍຈະໄດ້ໄວໆນີ້ ມື້ອື່ນມື້ຮືນີ້ເນາະ ປະມານວັນທີ 10 ຫຼື 10 ປາຍເນາະ ຂ້ອຍຈະໄດ້ເນາະ. ແລ້ວມາ ບັດນີ້ກໍມາເບິ່ງນຳກັນເນາະ ໄມຂ້ອຍກະມັນບໍ່ໄດ້ຍິນດີເນາະ ດຽວແປງກ່ອນ. ແຕ່ທີ່ຈິງແລ້ວແມ່ນໃຈກະຢາກທຸບແດ່ແຫຼະ ເພາະວ່າເງິນເດືອນບໍ່ອອກແດ່ເນາະ. ເບິ່ງຂ້ອຍແປງໄມມັນຄືບໍ່ໄດ້. ໄດ້ລະບາດນີ້ນະ. ມາທຸກຄົນກຽມລະເນາະ ບາດນີ້ເຮົາກໍຈະມາທຸບກັນເລີຍເນາະ. ຕອນກີ້ຂ້ອຍ ທີ່ຈິງຂ້ອຍເວົ້າໄປພ້ອມໄດ໋ ແຕ່ວ່າໄມຫັ້ນມັນຖ່ານໝົດນະ ຂ້ອຍສະເພົາເດ້ເນາະ ຂ້ອຍບໍ່ໄດ້ສາກ ຂ້ອຍສາກໜ້ອຍດຽວນະເນາະ. ລະເທື່ອແລ້ວນີ້ເນາະ ກະປຸກອອມສິນຂ້ອຍນະ ເທື່ອແລ້ວນີ້ແມ່ນເຈາະທາງກົ້ນໄວ້ ລະຢາກໄດ້ປ້ອນທາງຫົວລະຈົກເອົາທາງກົ້ນນະ ລະດຽວນີ້ຫັ້ນແທ້ບໍ່ໄດ້ຈົກລະເດີ ອັດແໜ້ນໝົດເນາະ. ມາທຸບນຳກັນເລີຍວ່າຊິໄດ້ເທົ່າໃດເນາະ ຈະມີເງິນຢູ່ໃນຫັ້ນເທົ່າໃດ ຂ້ອຍຊິໄດ້ຂອງຂວັນລາງວັນບໍ່ ຫຼືວ່າຂ້ອຍຊິບໍ່ໄດ້ເນາະ. ໄດ້ຢູ່ ແຕ່ອີໄດ້ຊ້າ ຫຼືຊິໄດ້ໄວເນາະ. ມາເບິ່ງນຳກັນເນາະ. ມາ ກັກ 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 ຕື່ນເຕັ້ນກໍ ທຳອິດນັ້ນຊອກຫາຄ້ອນອັນທີ່ວ່າມາທັບຫັ້ນນະ ແຕ່ວ່າມັນບໍ່ມີເນາະ ກໍເລີຍໄດ້ອັນ ເອົາຄ້ອນອັນຂວັນອີ່ພໍ່ໂບະຟືນນັ້ນລະມາເລີຍ. ບໍ່ເປັນຫຍັງ ທຸບໄດ້ກໍພໍເນາະ. ມາລຸ້ນນຳກັນພີ່ນ້ອງ. ວ້າວ ຊິມີຫຼາຍບໍ່ເນາະ? ໂອ້ ຂ້ອຍຄິດວ່າ ໃນໃຈຂ້ອຍ ຂ້ອຍຄິດວ່າຂ້ອຍຊິມີເງິນຢູ່ໃນຫັ້ນປະມານໝ່ອງ 2 ຫຼື 3 4 ລ້ານ ປະມານນີ້ເດ້. ແຕ່ທີ່ຈິງນະແມ່ນໄດ້ໜ້ອຍດຽວ. ຂ້ອຍຮູ້ ຂ້ອຍກໍຄິດວ່າຂ້ອຍປ້ອນດຸຢູ່ນະ. ເບິ່ງສີໜ້າ ມາເບິ່ງສີໜ້າແລ້ວກໍງົງເນາະວ່າ ໂຕເອງຄືປ້ອນດຸຢູ່ ເປັນຫຍັງວ່າເງິນຄືວ່າບໍ່ມີຫັ້ນນະເນາະ. ທີ່ຈິງແລ້ວກໍບໍ່ຊ່າງຊິວ່ານະ ເບິ່ງເດ ມາເບິ່ງນຳກັນເນາະ. ໄດ້ເທົ່ານີ້ນີ້ແຫຼະ ປ້ອນມາຕັ້ງ 2 ປີເນາະ. ມັນກໍຊິອອກເນົ່າກ່ອນລະຕິເນາະ ອັນຢູ່ໃນຫັ້ນ. ມານັບນຳກັນພີ່ນ້ອງ ບາດນີ້ເງິນຢູ່ນີ້ກໍ ໂຕນີ້ຈະເປັນໃບແສນກີບເນາະ. ໃບແສນເປັນໃບສີຂຽວເນາະ. ມາ ເຮົາມານັບນຳກັນເລີຍວ່າຊິໄດ້ຈັກໃບ. ໜຶ່ງໃບແລ້ວ ສອງໃບ ສາມໃບເນາະ ແລ້ວກໍສີ່ໃບ ຫ້າ ໄດ້ຫ້າໃບແລ້ວ. ໃບທີຫົກເນາະນີ້ ໃບທີຫົກແລ້ວ ໃບທີເຈັດ ໃບທີແປດ ໂອ້ຍ ໄດ້ໃບທີແປດແລ້ວເດ້ ໃບທີເກົ້າ ເອີຍເນາະ. ອັນນີ້ໃບທີ 10 ເນາະ ເພາະວ່າໄດ້ 10 ໃບກໍຖືດີ ຖືວ່າຄົບ 1 ລ້ານກີບເນາະ. ອຸ້ຍ ຍຸງກະກັດຂ້ອຍກະປານນັ້ນ ຂໍອະນຸຍາດເດີ ອະນຸຍາດເອົາແຂ້ງເອົາຂາຂຶ້ນກ່ອນເດີ ຍຸງກັດ. ພໍດີໄດ້ 1 ລ້ານກີບແລ້ວເນາະພີ່ນ້ອງ 10 ໃບເນາະ. ໂອ້ ໄດ້ເປັນເຈ້ແລ້ວເດ້ ໄດ້ເປັນເງິນອັນ ໄດ້ເງິນເປັນລ້ານພຸ້ນເນາະ ລ້ານເງິນກີບນະ ເປັນຕາຢ້ານກໍເນາະ. ເວົ້າວ່າເປັນລ້ານ ເປັນລ້ານ ທີ່ຈິງແລ້ວແມ່ນໄປທຽບກັບເງິນອັນອື່ນກໍໜ້ອຍດຽວເນາະ. ໄດ້ 1 ລ້ານແລ້ວ. ອັນນີ້ແມ່ນມາເບິ່ງໃບ 50 ພັນກີບເນາະ ຊິໄດ້ເທົ່າໃດເນາະ. ມາເບິ່ງນຳກັນ ໃບທີສອງ ໃບທີສອງ ແລ້ວກໍໃບທີສາມ ໃບທີສາມ ແລະ ໃບທີສີ່ ໃບທີຫ້າ ໃບທີຫົກ ໂອ້ ໃບທີເຈັດ ໃບທີແປດ ໂອ້ຍເນາະ ຊິໄດ້ຮອດ 2 ລ້ານບໍ່ເນາະນີ້. ອັນນີ້ໃບ 20 ພັນເນາະ ມີໃບ 20 ພັນນຳໃບໜຶ່ງ ແລ້ວກໍມີໃບ 2000 ກີບນຳໃບໜຶ່ງເນາະ. ຖືວ່າອັນນີ້ແມ່ນໃບ 2000 ໃບອັນເງິນອັນຕິດຢູ່ຖົງສົ້ງເນາະ ແລ້ວຄ່ອຍປອດລົງໄປຫັ້ນ. ມາເບິ່ງນຳກັນວ່າຊິໄດ້ເທົ່າໃດ. ໂອ້ ໜຶ່ງ ສອງ ສາມ ສີ່ ໄດ້ເທົ່າໃດກະຢ່າເນາະ ພໍແຕ່ຕິດກະເປົາເນາະ. ເພາະວ່າທຸກມື້ນີ້ ຄັນຖ້າໄປໃສບໍ່ມີເງິນກະຄືວ່າບໍ່ຢາກລົງເຮືອນຫັ້ນນະ. ກະແທ້ໄປໃສຕ້ອງໄດ້ໃຊ້ເງິນ ຕ້ອງໄດ້ໃຊ້ນ້ຳມັນລົດ ຕ້ອງໄດ້ຫັ້ນໆນີ້ໆ. ບາງທີນະ ບໍ່ຢາກອອກຮອດເຮືອນຊ້ຳ ຢາກຢູ່ແຕ່ເຮືອນນີ້ລະ. ຢູ່ເຮືອນກໍໄດ້ເຮັດຫັ້ນເຮັດນີ້ ແລ້ວກະບໍ່ໝົດເງິນດີເນາະ. ອອກໄປນອກແລ້ວໄປຕະຫຼາດຕະລີຈັ່ງຊີ້ ເຫັນຫຍັງກໍຢາກຊື້ຫັ້ນນະ. ມາເບິ່ງເງິນນຳກັນ. ຕອນນີ້ເງິນອັນຂອງເຮົາໄດ້ທັງໝົດຢູ່ເງິນກີບເນາະ ເງິນກີບຈະໄດ້ທັງໝົດຢູ່ 1 ລ້ານ ແລ້ວກໍ 6 ແສນກັບ 72 ພັນກີບເນາະ. ອັນນີ້ເປັນເງິນອັນເງິນກີບເດີ. ມານີ້ມາເບິ່ງຫຼຽນບາດກັນ. ຂ້ອຍມີຫຼຽນບາດນຳເນາະ. ຫຼຽນບາດນີ້ແມ່ນຫຼັງ ອັນນີ້ແມ່ນໄປໄທມາ ແລ້ວກໍໄປເມືອງເລີຍເນາະ ໄປຫັ້ນໄປນີ້ ໄດ້ເງິນຫຼຽນມາ ແລ້ວກໍມາປ່ອນໄວ້ເນາະ ມາເກັບຖອນໄວ້ເທື່ອລະເລັກເທື່ອລະນ້ອຍ. ມາເບິ່ງກັນວ່າຊິໄດ້ຫຼາຍບໍ່ເນາະ. ເງິນຫຼຽນນີ້ກໍ ໂຕນີ້ກໍຢູ່ພີ້ແມ່ນກະໃຊ້ຄືກັນເນາະ ໃຊ້ເງິນຫຼຽນຄືກັນ ແຕ່ວ່າສ່ວນໜ້ອຍເນາະ ສ່ວນໜ້ອຍຈະເຮົາໄປຊື້ ມັນເປັນເສດຫຼຽນ ເຮົາໄປຊື້ຢູ່ໄທນະເນາະ ມັນຈະງ່າຍ ແຕ່ວ່າບໍ່ມີໂອກາດໄດ້ໄປຕື່ມຈັກເທື່ອ ຢາກໄປຢູ່. ມານັບນຳກັນພີ່ນ້ອງນີ້. ອັນນີ້ແມ່ນຫຼຽນ 5 ຫຼຽນ 10 ນີ້ແຫຼະ. ໂຕນີ້ແມ່ນຂ້ອຍໄລ່ລວມໆແລ້ວເນາະ ແຕ່ວ່າອັນໄລ່ລວມໆໄວ້ແລ້ວ ໄດ້ຢູ່ 91 ບາດເນາະ ໄດ້ 91 ບາດ ບໍ່ຮອດ 100 ບໍ່ຮອດ 100 ບາດຊ້ຳເນາະ 91 ບາດ. ອັນ ເພາະວ່າໄມ້ຂ້ອຍຫັ້ນ ອັດໄປອັດມາລະໄມ້ຫັ້ນມອດເນາະ ກໍເລີຍວ່າ ອັນ ບໍ່ເປັນຫຍັງ ຂ້ອຍພາກສຽງເອົາກໍໄດ້. ຕອນນີ້ກໍຫຼຽນກໍຕົກໄປເນາະ ດຽວໄປກັບຄືນໄປເກັບເອົາ ເອົາຂຶ້ນມາລຽບຮ້ອຍແລ້ວ ແລ້ວກໍມາໄລ່ ແລ້ວກໍ ອັນນີ້ເປັນຫຼຽນ ອັນ ມັນມີຫຼຽນບາດ ຫຼຽນ 2 ບາດຈັ່ງຊີ້ນະພີ່ນ້ອງ. ໂຕນີ້ກໍຄືນ້ຳຜັກນ້ຳແຫ້ງເນາະ ນ້ຳຜັກນ້ຳແຫ້ງແບບເຮົາຂາຍຫຍັງ ຫຼືວ່າເຮົາ ອັນ ເງິນເດືອນທີ່ວ່າ ອັນ ເຮົາໄປໃຊ້ໄປຈ່າຍແລ້ວເຮົາເຫຼືອມາດຳ 50 ດຳແສນ ແລ້ວເຮົາກໍປ່ອນລົງຈັ່ງຊີ້ນະເນາະ. ອັນ ເຫຼືອມາແຕ່ຕະຫຼາດ ຫຼືວ່າເຫຼືອຈາກຊື້ຫັ້ນຊື້ນີ້ ແລ້ວກໍມາເກັບໃບເງິນຫຼຽນຄືກັນ. ຫຼາຍຫຼຽນມັນກໍຫຼາຍບາດໄປເນາະ. ກໍດີແລ້ວທີ່ວ່າເຮົາຮູ້ເກັບຮູ້ອອມຫັ້ນນາ. ອຸ້ຍເນາະ ກະຍ້ອງຕົວເອງເດ້. ກະແທ້ໃດ໋ ຂ້ອຍເປັນຄົນມັກເກັບມັກອັນຖອນ ກໍບໍ່ໄດ້ໃຊ້ເງິນສຸລຸ້ຍສຸລ່າຍເດີ. ແຕ່ກໍໃຊ້ບ້າງເວລາຈຳເປັນເນາະ. ຄັນຖ້າຍັງຈຳເປັນຢາກໄດ້ອີ່ຫຍັງກໍຄິດຢູ່ຫັ້ນແຫຼະກ່ອນຊິຊື້ນະ. ແຕ່ສິ່ງທີ່ເຮັດກໍຄິດວ່າມັນຕ້ອງດີທີ່ສຸດສຳລັບເຮົາແລ້ວເນາະ. ອັນນີ້ແມ່ນເງິນທີ່ເຮົາໄດ້ເນາະ ທັງໝົດຢູ່ 1 ລ້ານ 6 ແສນກັບ 72 ພັນກີບ ແລ້ວກໍເງິນບາດຢູ່ 91 ບາດເນາະ. ສຳລັບຄລິບນີ້ຝາກທຸກຄົນກົດໄລກົດແຊເປັນກຳລັງໃຈໃຫ້ສາວດອກອໍເດີ. ໂອ້ຍ ຍຸງກະກັດຂ້ອຍກະປານນັ້ນນະເນາະ. ມາລໍລຸ້ນນຳກັນເດີພີ່ນ້ອງເດີ ວ່າຂ້ອຍຊິໄດ້ເມກບຸກມາໂຊບໍ່. ຕື່ນເຕັ້ນນຳຂ້ອຍບໍ່ເນາະພີ່ນ້ອງເນາະ. ຂ້ອຍນະຕື່ນເຕັ້ນແທ້ເອົາວ່ານີ້ ໃກ້ຈະໄດ້ແລ້ວເນາະ ໃກ້ຈະໄດ້ຂອງຫຼິ້ນໃໝ່ແລ້ວ ເພາະວ່າເປັນສິ່ງທີ່ເຮົາຢາກໄດ້ ເຮົາໃຝ່ຝັນມາແຕ່ດົນແລ້ວເນາະ ຢາກໄດ້ໂຕນີ້ມາ ຮັບໃຊ້ໃນການສິດສອນ ແລ້ວກໍໃນການຮຽນຮູ້ ໃນການຕັດຄລິບເຮັດອີ່ຫຍັງຂອງເຮົາຫັ້ນນະເນາະ. ເພາະວ່າເຮົາມາທາງນີ້ ເຮົາຕ້ອງໄດ້ໃຊ້ ເຮົາຕ້ອງໄດ້ມີເນາະ. ຝາກທຸກຄົນຕິດຕາມໄດ້ເດີ ເປັນ EP ຕໍ່ໄປເດີພີ່ນ້ອງເດີ. ສາວຄູດອກອໍຊິເອົາເມກບຸກມາຕ້ອນມາຝາກນຳພີ່ນຳນ້ອງເນາະ. ເອົາ ສຳລັບຄລິບນີ້ຝາກທຸກຄົນໄວ້ພຽງສ່ຳນີ້ເດີ. ຝາກກົດໄລ ກົດແຊ ຄອມເມັນເນາະ ເພື່ອເປັນກຳລັງໃຈໃຫ້ສາວດອກອໍຕົວນ້ອຍໆດຳໆນີ້ແດ່ເດີເນາະ. ສຳລັບຄລິບນີ້ ບາຍບາຍນະ ບາຍບາຍ.